ລູກຄ້າຖາມມາວ່າກ້ອງວົງຈອນປິດສາມາດຟັງສຽງໄດ້ແທ້ຫວາ? ສະບາຍດີ, ມື້ນີ້ເຮົາຈະມາພົບກັບຂ້າພະເຈົ້າ ລຸງໝີ ເຂດທອງຄູນ ຈາກ BN High Tech ເປັນລາຍການໃໝ່ຂອງບໍລິສັດເຮົາ ທີ່ຈະເປັນລາຍການເຈາະເລິກເຈາະເຕັມກ່ຽວກັບສິນຄ້າໄອທີ ໃຫ້ທຸກທ່ານໄດ້ຮູ້ເລື່ອງລາວຕ່າງໆ. ມື້ນີ້ຂ້າພະເຈົ້າຈະມາແນະນຳ ຫຼືວ່າມາຣີວິວກ້ອງ. ລູກຄ້າຖາມມາວ່າກ້ອງວົງຈອນປິດສາມາດຟັງສຽງໄດ້ແທ້ຫວາ? ມື້ນີ້ເຮົາຊິມາເບິ່ງວ່າ ມາແກະກ້ອງເບິ່ງເນາະ, ເພາະວ່າມື້ນີ້ຂ້າພະເຈົ້າຍົກຕົວຢ່າງມາແຄ່ສອງລຸ້ນ ກະບອກ ກະໂດມ. ມື້ນີ້ຍົກມາແຕ່ສອງລຸ້ນເທົ່ານັ້ນ. ຊິມາແກະກ້ອງວ່າທາງໃນມັນຊິຟັງສຽງໄດ້ຈັ່ງໃດ, ມັນມີໄມແບບໃດເນາະ. ຕົວນີ້ຂ້າພະເຈົ້າຍົກມາເປັນ 1200 TP-A ເນາະ ແລະ ຕົວນີ້ເປັນ 1200 EMP-A. ເຮົາໄປແກະມາທາງໃນກ່ອນ ໃນສ່ວນຂອງກ້ອງໂດມກ່ອນເນາະ. ນີ້ເຮົາຈະເຫັນເລີຍເນາະ, ຕົວນີ້ແມ່ນຕາອາເຣຂອງມັນ, ຕົວນີ້ແມ່ນກ້ອງເນາະ ຫຼືວ່າເລນ, ຕົວນີ້ຮູໄມເນາະ ຟັງສຽງ, ສຽງມັນຈະເຂົ້ານີ້ ໂດຍພຽງແຕ່ສາຍສັນຍານເສັ້ນດຽວ, ບໍ່ຕ້ອງສຽບໄມເພີ່ມເນາະ, ຕໍ່ສາຍສັນຍານເສັ້ນດຽວ ແລ້ວກະເປີດຟັງຊັນຕົວທີ່ໃໝ່ໆ ກໍສາມາດຟັງສຽງໄດ້ແລ້ວ. ຕົວນີ້ເປັນກ້ອງຮູບຊົງພາຍໃນ, ຕົວນີ້ບໍດີເຫຼັກ ແຂງແຮງທົນທານ. ເຮົາເບິ່ງຕົວໃນສ່ວນຂອງກະບອກ 1200 TP ເນາະ ຍົກມາມື້ນີ້. ຈະມີໄມຮູນ້ອຍໆຢູ່ນີ້ ທ່ານຜູ້ຊົມເຫັນບໍ່? ຈະມີໄມຢູ່ນີ້ເນາະ, ຮູນ້ອຍໆຢູ່ນີ້. ເພາະວ່າຕົວນີ້ຈະໄມສຽງ ຫຼືວ່າສຽງບໍລິເວນທີ່ເຮົາຈະຈັບ ມັນຈະເຂົ້ານີ້ເນາະ, ແລ້ວກະໄປຕາມສາຍສັນຍານ ແລ້ວກະເຮົາສາມາດຟັງສຽງໄດ້. ຕໍ່ໄປຂ້າພະເຈົ້າຈະແນະນຳວິທີການເປີດຟັງຊັນກ້ອງທີ່ມີໄມ. ເວລາເຮົາສຽບ ເວລາຕັ້ງສັນຍານແລ້ວ ເຮົາຕ້ອງໄປຕັ້ງຄ່າຢູ່ຫົວບັນທຶກຂອງມັນເນາະ ວ່າເປີດຟັງຊັນທີ່ມີໄມເປັນຈັ່ງໃດ. ໄປເບິ່ງກັນເລີຍທ່ານຜູ້ຊົມ. ກ່ອນອື່ນເນາະ ເປີດຟັງຊັນກ້ອງທີ່ມີໄມ ກ່ອນອື່ນກໍຄລິກຂວາເຂົ້າເມນູຫຼັກເນາະ, ເຂົ້າເມນເມນູ ແລ້ວກໍເຂົ້າແຄເມຣາ. ຄລິກເຂົ້າແຄເມຣາ, ເຂົ້າແຄເມຣາແລ້ວເຂົ້າມາ ເຮົາກໍເລືອກກ້ອງ ຊ່ອງກ້ອງທີ່ມີໄມເນາະ. ຖ້າມີແປດຕົວ ເຮົາກໍເລືອກກ້ອງເລີຍ. ຕົວນີ້ເຮົາເລືອກເອົາກ້ອງໜຶ່ງ. ມັນມີເມນສະຕຣີມ ແລະ ຊັບສະຕຣີມເນາະ. ເຮົາເຂົ້າມາໂໝດເຊັດຕິງ ໃນສ່ວນຂອງອອດິໂອ ອິນໂຄດ ເປີດ ແລ້ວກໍອອດິໂອຊອດ ປ່ຽນເປັນ HDCVI ເນາະ, ແລ້ວກໍໂອເຄ. ເປີດທັງເມນສະຕຣີມ ແລະ ຊັບສະຕຣີມເນາະ. ແລ້ວກໍເຂົ້າໂໝດເຊັດຕິງ ເປີດອອດິໂອອິນໂຄດ ແລ້ວກໍອອດິໂອຊອດ ປ່ຽນເປັນ HDCVI ແລ້ວກໍໂອເຄເນາະ. ປ່ຽນເປັນ HDCVI ລະບົບຂອງກ້ອງຕັ້ງຫົວ ແລ້ວກໍໂອເຄ ແລ້ວກໍອັບພາຍເນາະ, ກໍຄືວ່າບັນທຶກ. ແລ້ວກໍພຽງເທົ່ານີ້ກໍສາມາດເປີດຟັງຊັນກ້ອງທີ່ມີໄມ ບັນທຶກສຽງໄດ້ແລ້ວເນາະ. ເຈົ້າເນາະ, ສຳລັບການຣີວິວກ້ອງທີ່ມີໄມ ແລ້ວກໍການເປີດຟັງຊັນກ້ອງທີ່ມີໄມຢູ່ຫົວບັນທຶກຕັ້ງຫົວ ກໍຈົບພຽງເທົ່ານີ້. ຖ້າວ່າທ່ານໃດມີຄຳຖາມ ຂ້ອງເຂົ້າໃຈ ກໍສາມາດຂຽນຄອມເມັນໄວ້ວ່າສົນໃຈຢາກຮູ້ຕົວໃດເນາະ, ເພາະວ່າຂ້າພະເຈົ້າຈະມາຣີວິວແຕ່ລະຢ່າງ ແຕ່ລະຢ່າງໃຫ້ເບິ່ງ. ມີເກັບຄວາມຮູ້ເລັກໆນ້ອຍໆ ຂ້າພະເຈົ້າກໍຈະມາເຮັດຄລິບໃຫ້ທຸກທ່ານໄດ້ເບິ່ງກັນ. ຢ່າລືມຝາກຕິດຕາມ ແລ້ວກໍກົດໄລກົດແຊ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.